ທັກທາຍສະບາຍດີ ຕອນສວຍໆແດ່ເນາະ ພີ່ນ້ອງເນາະ. ມື້ນີ້ມາແນະນຳຊ່ອງເນາະ ພີ່ນ້ອງ ເພາະວ່າແຕ່ເລີ່ມເຮັດມາກໍບໍ່ທັນໄດ້ແນະນຳເນາະ. ສະນັ້ນແຫຼະ ຂ້າພະເຈົ້າມີໝູ່ຫຼາຍຄົນເນາະ ແຊັດຖາມວ່າ ເປັນຫຍັງຄືວ່າໂພສຫຼາຍແທ້ເນາະ ຢູ່ໃນເຟສບຸກນີ້ເນາະ. ສຳລັບຜູ້ໃດທີ່ເປີດມືອາຊີບກໍຊິເຂົ້າໃຈເນາະ. ສະນັ້ນແຫຼະ ຂ້າພະເຈົ້າຈະມາຊີ້ແຈງເລີຍເນາະ. ການໂພສນີ້ໝາຍຄວາມວ່າເຮົາໂພສຕາມຊາເລັນຂອງເຟສບຸກເນາະ ເວລາເຮົາເປີດເປັນໂໝດມືອາຊີບເນາະ. ແຕ່ວ່າເຟສບຸກຂອງຂ້າພະເຈົ້ານີ້ແມ່ນຂ້າພະເຈົ້າຫັນຈາກໂຕເປັນເຟສບຸກສ່ວນຕົວເນາະ ມາເປັນໂໝດມືອາຊີບ. ສະນັ້ນແຫຼະ ມັນຈະມີຜູ້ຕິດຕາມຫຼາຍແດ່ເນາະ. ສອງແຫຼະ ຫຼາຍຄົນຍັງຖຽງກັນວ່າ ຢູ່ລາວເຮົາບໍ່ໄດ້ ບໍ່ສາມາດສ້າງລາຍໄດ້ຈາກເນື້ອຫາໄດ້ເນາະ. ແຕ່ຂ້າພະເຈົ້າຊິລອງເບິ່ງເນາະ ເພາະວ່າຂ້າພະເຈົ້າເຊື່ອຢ່າງຍິ່ງວ່າ ຕໍ່ໜ້າໄປຕ້ອງໄດ້ເນາະ ພີ່ນ້ອງເນາະ. ເພາະວ່າຖ້າວ່າເຮົາມາສັງເກດເບິ່ງ ຄືແຕ່ປີ 2012 ເນາະ ຂ້າພະເຈົ້າເປີດເຟສບຸກ 2012 ແຕ່ກີ້ມັນກະເທີນວ່າ ຄົນຮູ້ຈັກໜ້ອຍເນາະ ກ່ຽວກັບເຟສບຸກ ບາງຄົນກໍບໍ່ທັນຮອດຮູ້ວ່າເຟສບຸກເປັນຫຍັງເນາະ. ສະນັ້ນແຫຼະ ຮອດ 2012 ມາຮອດປັດຈຸບັນນີ້ ຖືວ່າການພັດທະນາຢູ່ໃນປະເທດເຮົາກໍມີຫຼາຍເຕີບທີ່ມີການປ່ຽນແປງເນາະ. ສະນັ້ນແຫຼະ ບໍ່ຕ້ອງຄຶດພີ່ນ້ອງ ໂຕນັ້ນ ໄດ້ຫຼືບໍ່ໄດ້ຫັ້ນບໍ່ກ່ຽວດອກ ມັນກ່ຽວສຳຄັນວ່າເຮົາເຮັດແລ້ວບໍ່ ເຮົາເລີ່ມຕົ້ນແລ້ວບໍ່ເນາະ ເຮົາຊິເຮັດຫຍັງກ່ຽວກັບຊ່ອງເນາະ. ສະນັ້ນແຫຼະ ຂ້າພະເຈົ້າຢາກມາເວົ້າກ່ຽວກັບຊ່ອງນີ້ເນາະ. ສຳລັບຜູ້ໃດທີ່ວ່າຕິດຕາມຂ້າພະເຈົ້າເນາະ ຖືວ່າຂ້າພະເຈົ້າເຮັດກ່ຽວກັບກາເຟເນາະ ໃນຫັ້ນຈະມີທັງໂຣບັສຕາ ແລະກະອາຣາບິກາເນາະ. ຂ້າພະເຈົ້າເຮັດສອງຢ່າງເນາະ ແຕ່ວ່າບໍ່ໝາຍວ່າເຮົາເອົາລົງໄປນີ້ ບໍ່ໝາຍຄວາມວ່າເປັນການໂອ້ອວດອີ່ຫຍັງເດີ ພີ່ນ້ອງເດີ ເພາະວ່າຂ້າພະເຈົ້າກໍໄດ້ເຮັດບໍ່ຫຼາຍເນາະ. ໂຣບັສຕານີ້ເຮັດຢູ່ປະມານ 3 ເຮັກຕາເນາະ ແລ້ວກະອາຣາບິການີ້ເຮັດໜ້ອຍໜຶ່ງເນາະ ແຕ່ວ່າປະສົບການກະເຮັດມາແຕ່ນ້ອຍພຸ້ນເນາະ ພີ່ນ້ອງເນາະ ເຮັດນຳພໍ່ນຳແມ່ແດ່ ຈົນໄດ້ແຍກມາສ້າງຄອບຄົວ ກໍມາເຮັດຂອງຕົວເອງເນາະ. ສະນັ້ນແຫຼະ ປະສົບການຂ້າພະເຈົ້າກະມີພໍປະມານເນາະ ພີ່ນ້ອງເນາະ ກະບໍ່ຫຼາຍ. ແຕ່ວ່າສຳລັບຄລິບເນາະ ຄລິບຂອງຂ້າພະເຈົ້າທີ່ເຮັດ ບໍ່ວ່າຈະເປັນຢູ່ໃນເຟສບຸກ ຫຼືວ່າຢູທູບນີ້ ໝາຍຄວາມວ່າຂ້າພະເຈົ້າຈະບໍ່ຕັດຕໍ່ເນາະ ພີ່ນ້ອງເນາະ ເພາະວ່າຖ້າວ່າເຮົາຊິໄປເຮັດຕັດຕໍ່ໃສ່ວິດີໂອນີ້ ກະເຮັດໄດ້ຢູ່ດອກເນາະ ການຮຽນມັນກະບໍ່ຍາກປານໃດດອກ ຂ້າພະເຈົ້າຄິດວ່າເນາະ. ເພາະວ່າຈັ່ງໃດຈັ່ງວ່າບໍ່ຢາກຕັດຕໍ່ ຢາກໃຫ້ບັນດາທ່ານນີ້ເຫັນກ່ຽວກັບຂັ້ນຕອນເນາະ ວິທີການ ແລ້ວກະຊີວິດຈິງວ່າຊັ້ນຊະເນາະ. ເພາະວ່າຖ້າບັນດາທ່ານຢາກເຮັດສວນນີ້ ຖ້າໄປເບິ່ງຢູ່ໃນຄລິບທີ່ເຂົາຕັດຕໍ່ເນາະ ເຮັດງາມໆ ຕັດອັນນັ້ນນະ ປະມານເຮັດແລ້ວ 4-5 ປີ ຕັດເປັນ 3-4-5 ນາທີນີ້ ຖືວ່າບັນດາທ່ານຈະສະອອນເນາະ ແລ້ວບັນດາທ່ານຈະບໍ່ເຫັນເຖິງຄວາມຫຍຸ້ງຍາກອີ່ຫຍັງຫຼາຍຢ່າງເນາະ ມັນຈະບັງຊຸມນະເນາະ. ສະນັ້ນແຫຼະ ເຮົາເຮັດຄລິບແຕ່ລະຄລິບ ຖືວ່າເອົາຕົວຈິງມາໃສ່ເນາະ ເພື່ອໃຫ້ບັນດາທ່ານໄດ້ໄປຄົ້ນຄວ້າສຶກສາເບິ່ງວ່າມັນພໍເຮັດບໍ່ ຫຼືວ່າບໍ່ພໍເນາະ. ສະນັ້ນແຫຼະ ຖ້າບັນດາທ່ານໄດ້ຕິດຕາມຂ້າພະເຈົ້າເນາະ ຖືວ່າເຮົາເປັນການແບ່ງປັນປະສົບການພີ່ນ້ອງ ເພາະວ່າຂ້າພະເຈົ້າເຊື່ອແນ່ວ່າ ຍັງມີຫຼາຍຄົນເນາະ ທີ່ກຳລັງເຮັດສວນ ຫຼືວ່າເຮັດໄປແລ້ວ ບໍ່ທັນມີປະສົບການໃນການຕົກແຕ່ງ ໃນການບຳລຸງຮັກສາອື່ນໆເນາະ ການຕະຫຼາດອື່ນໆ ຂ້າພະເຈົ້າຄິດວ່າຍັງມີຫຼາຍເນາະ ບໍ່ວ່າແຕ່ແຂວງອື່ນ ຫຼືວ່າເມືອງອື່ນເນາະ ປາກຊ່ອງກໍຍັງມີ ຂ້າພະເຈົ້າຄິດວ່າເນາະ. ເພາະວ່າເຮົາເຄີຍເດີນທາງຢູ່ແຄມທາງແຄມຫຍັງນີ້ ບາງບ້ານກະເຂົາກະເຮັດຢູ່ ແຕ່ວ່າຜົນຜະລິດມັນບໍ່ທັນຫຼາຍເນາະ. ແຕ່ວ່າຢູ່ບ້ານຂ້າພະເຈົ້ານີ້ເຮັດນີ້ແບບເຄິ່ງທຳມະຊາດເດີພີ່ນ້ອງເດີ. ໃຊ້ເຕັກນິກວິທະຍາສາດແດ່ໜ້ອຍໜຶ່ງ ແລ້ວກະທຳມະຊາດເຄິ່ງໜຶ່ງເນາະ ເພາະວ່າເຮົາກະບໍ່ໄດ້ໃຊ້ທຶນຫຼາຍ ໃສ່ໃນສວນເນາະ ໃສ່ໂດຍປະມານເນາະ ພີ່ນ້ອງເນາະ. ປະມານນັ້ນເນາະ ພີ່ນ້ອງເນາະ ສຳລັບການແນະນຳຊ່ອງເນາະ.